ບັນດາຜູ້ທີ່ຢຳເກງພະເຈົ້າຈະໄດ້ຮັບພະພອນດ້ວຍຫົວຂໍ້ເທດສະໜານີ້. ຂໍໃຫ້ພວກເຮົາມາໃຊ້ເວລາເພື່ອສຶກສາພະຄຳຂອງພະເຈົ້າ. 2000 ປີກ່ອນ, ພະເຢຊູຄຣິດໄດ້ຊົງສົນທະນາກັບທຳມາຈານຄົນໜຶ່ງ. ທຳມາຈານຄົນນັ້ນໄດ້ຖາມພະເຢຊູວ່າ, ຄຳສັ່ງຂໍ້ສຳຄັນທີ່ສຸດໃນພະບັນຍັດແມ່ນຂໍ້ໃດ? ໃນເວລານັ້ນ, ພະເຢຊູໄດ້ຊົງໃຫ້ຄຳຕອບທີ່ຈະແຈ້ງຫຼາຍ. ພະເຢຊູໄດ້ຊົງກ່າວວ່າແນວໃດ? ຈົ່ງຮັກພະຜູ້ເປັນເຈົ້າອົງເປັນພະເຈົ້າຂອງເຈົ້າດ້ວຍສຸດຫົວໃຈ, ດ້ວຍສຸດຈິດ ແລະ ດ້ວຍສຸດຄວາມຄິດຂອງເຈົ້າ. ພະອົງໄດ້ຊົງບອກໃຫ້ພວກເຮົາຮັກພະເຈົ້າ. ມື້ນີ້ພວກເຮົາອົດບໍ່ໄດ້ທີ່ຈະຄິດເຖິງພະຄຸນຂອງພໍ່ແມ່ແຫ່ງສະຫວັນຂອງພວກເຮົາ. ພວກເຮົາເປັນຄົນບາບແຫ່ງສະຫວັນທີ່ໄດ້ຖືກກຳນົດໃຫ້ຕາຍຕະຫຼອດໄປ. ພະເຈົ້າໄດ້ຊົງສະເດັດມາສູ່ໂລກນີ້, ຊົງຈີກເນື້ອກາຍຂອງພະອົງ, ຫຼັ່ງລາຍພະໂລຫິດທີ່ເທິງໄມ້ກາງແຂນ ແລະ ໄດ້ຊົງອົດທົນຕໍ່ຄວາມທຸກທໍລະມານທຸກຢ່າງແທນພວກເຮົາ. ດັ່ງນັ້ນ, ເມື່ອພວກເຮົາຄິດເຖິງຊີວິດຂອງພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນອີກຄັ້ງ, ພວກເຮົາກໍເຂົ້າໃຈໄດ້ວ່າ ຖ້າພວກເຮົາເຂົ້າໃຈໃນພະບັນຍັດທັງໝົດຢ່າງແທ້ຈິງ, ພວກເຮົາກໍອົດທີ່ຈະຮັກພະເຈົ້າບໍ່ໄດ້. ຈົ່ງຮັກພະຜູ້ເປັນເຈົ້າອົງເປັນພະເຈົ້າຂອງເຈົ້າດ້ວຍສຸດຫົວໃຈ, ດ້ວຍສຸດຈິດ ແລະ ດ້ວຍສຸດຄວາມຄິດຂອງເຈົ້າ. ພວກເຮົາສາມາດເວົ້າໄດ້ວ່າພະບັນຍັດໄດ້ຮວບຮວມທຸກແງ່ມຸມເຫຼົ່ານີ້ເຂົ້າກັນ. ຜູ້ທີ່ບໍ່ຮູ້ຈັກຫຼັກການນີ້ອາດຈະຄິດວ່າພະບັນຍັດໝາຍເຖິງມື້ທີ່ຄຸມເຄືອ ຫຼື ພິທີກຳບາງຢ່າງເທົ່ານັ້ນ. ແຕ່ພະຄຳພີບອກວ່າຄວາມຮັກກ່ຽວຂ້ອງກັບພະບັນຍັດຢ່າງໃດ? ມີກ່າວວ່າ, ຄວາມຮັກຈຶ່ງແມ່ນການປະຕິບັດຕາມພະຂໍ້ຄຳສັ່ງຢ່າງຄົບຖ້ວນ. ພວກເຮົາຄວນຮັກ ແລະ ຖວາຍພະກຽດແດ່ພະບິດາພະມານດາ. ພະເຈົ້າໄດ້ຊົງນຳພາພວກເຮົາຄືບັນດາລູກຂອງພະອົງຢ່າງງຽບໆໃນເສັ້ນທາງແຫ່ງຂ່າວປະເສີດດ້ວຍຄວາມອົດທົນ ແລະ ຄວາມຮັກທີ່ບໍ່ສິ້ນສຸດ. ນີ້ແມ່ນເຫດຜົນທີ່ພະເຢຊູໄດ້ຊົງໃຫ້ຄຳຕອບທີ່ຈະແຈ້ງຫຼາຍຕໍ່ຄຳຖາມທີ່ທຳມາຈານໄດ້ຕັ້ງຂຶ້ນ. ຈົ່ງຮັກພະຜູ້ເປັນເຈົ້າອົງເປັນພະເຈົ້າຂອງເຈົ້າດ້ວຍສຸດຫົວໃຈ, ດ້ວຍສຸດຈິດ ແລະ ດ້ວຍສຸດຄວາມຄິດຂອງເຈົ້າ. ນີ້ແມ່ນຄຳສັ່ງຂໍ້ໃຫຍ່ ແລະ ຂໍ້ສຳຄັນທີ່ສຸດ. ນີ້ແມ່ນສິ່ງທີ່ພະອົງໄດ້ຊົງກ່າວ. ໃນມື້ນີ້, ພວກເຮົາອົດບໍ່ໄດ້ທີ່ຈະຄິດຕຶກຕອງວ່າ ພວກເຮົາຮັກພະເຈົ້າຫຼາຍພຽງໃດໃນຂະນະທີ່ເດີນໄປໃນທາງແຫ່ງຄວາມເຊື່ອ. ພະເຈົ້າຊົງແບກຫາບພາລະຂອງບັນດາລູກໃນທົ່ວໂລກພຽງລຳພັງ ແລະ ເດີນໄປໃນທາງແຫ່ງຂ່າວປະເສີດຢ່າງງຽບໆ. ດັ່ງນັ້ນ, ຂ້າພະເຈົ້າຫວັງວ່າຢ່າງໜ້ອຍທີ່ສຸດໃນມື້ນີ້ພວກເຮົາຈະສາມາດຫັນຄວາມສົນໃຈໄປທີ່ພະອົງໄດ້, ບໍ່ແມ່ນຕົວຂອງພວກເຮົາເອງ. ເຖິງແມ່ນວ່າພວກເຮົາມັກຈະໄດ້ຮັບການສອນໃຫ້ຮັກພະເຈົ້າໂດຍຜ່ານພະຄຳພີ, ແຕ່ພວກເຮົາກໍມີແນວໂນ້ມທີ່ຈະໃຊ້ຊີວິດໂດຍຄຳນຶງເຖິງຕົນເອງຫຼາຍກວ່າພະເຈົ້າ. ຖ້າພວກເຮົາປ່ຽນຮູບແບບການດຳລົງຊີວິດຂອງພວກເຮົາຈາກການມຸ່ງເນັ້ນໄປທີ່ຕົນເອງ ສູ່ການມຸ່ງເນັ້ນໄປທີ່ການຮັກພະເຈົ້າ, ພວກເຮົາກໍຈະສາມາດກາຍເປັນຜູ້ທີ່ຢຳເກງພະເຈົ້າໄດ້ຢ່າງແນ່ນອນ. ອານາຈັກສະຫວັນເປັນບ່ອນທີ່ຜູ້ຄົນເຫຼົ່ານີ້ໄປ ແລະ ພຽງແຕ່ບຸກຄົນເຫຼົ່ານີ້ເທົ່ານັ້ນມີຄ່າຄວນທີ່ຈະໄດ້ຮັບຕຳແໜ່ງເຊື້ອສາຍຂອງຍິງທີ່ເຫຼືອ. ດ້ວຍເຫດນີ້, ກະສັດໂຊໂລມົນຈຶ່ງຂຽນໄວ້ໃນປຶ້ມປັນຍາຈານວ່າ, ອະນິດຈັງ, ອະນິດຈັງ. ຊີວິດນີ້ອະນິດຈັງ, ທຸກສິ່ງລ້ວນແຕ່ອະນິດຈັງທັງສິ້ນ. ເຖິງແມ່ນວ່າເພິ່ນໄດ້ເຮັດທຸກສິ່ງຕາມທີ່ຕາປາດຖະໜາ ແລະ ຫູຂອງເພິ່ນຕ້ອງການ, ແຕ່ຈິດໃຈຂອງໂຊໂລມົນກໍບໍ່ພໍໃຈ. ດັ່ງນັ້ນ, ເພິ່ນຈຶ່ງເຂົ້າໃຈວ່າທຸກສິ່ງແມ່ນອະນິດຈັງ. ຢ່າງໃດກໍຕາມ, ເພິ່ນຍັງເຂົ້າໃຈວ່າໃນໂລກນີ້ມີພຽງສິ່ງດຽວທີ່ບໍ່ໃຫ້ປະໂຫຍດ. ນັ້ນແມ່ນຫຍັງ? ແນ່ນອນວ່ານັ້ນແມ່ນການຮັກພະເຈົ້າ. ເພື່ອໃຫ້ຊັດເຈນ, ໃນປຶ້ມປັນຍາຈານໄດ້ບັນທຶກໄວ້ວ່າ, ຈົ່ງຢຳເກງພະເຈົ້າ. ຢ່າງໃດກໍຕາມ, ການຢຳເກງພະເຈົ້າບໍ່ສາມາດມາຈາກບ່ອນທີ່ບໍ່ຮັກພະເຈົ້າ. ປຶ້ມປັນຍາຈານໄດ້ສັ່ງສອນພວກເຮົາວ່າ ເຖິງແມ່ນວ່າທຸກສິ່ງໃນໂລກນີ້ອາດຈະອະນິດຈັງ, ແຕ່ການຖວາຍພະກຽດແກ່ພະບິດາ ແລະ ຮັກພະມານດາເປັນໜ້າທີ່ຢ່າງໜຶ່ງ ເຊິ່ງພວກເຮົາທີ່ເປັນມະນຸດຕ້ອງຍຶດໝັ້ນຕະຫຼອດຊີວິດ. ນີ້ແມ່ນສິ່ງທີ່ພະເຢຊູໄດ້ຊົງສັ່ງສອນພວກເຮົາ ແລະ ໂຊໂລມົນຜູ້ທີ່ກ່າວກັນວ່າມີສະຕິປັນຍາ ແລະ ຄວາມຮູ້ສູງສຸດ ກໍມາເຖິງຂໍ້ສະຫຼຸບດຽວກັນນີ້. ຖ້າພວກເຮົາຈະສະຫຼຸບຈຸດສູງສຸດຂອງຄວາມເຊື່ອ, ພວກເຮົາກໍສາມາດເວົ້າໄດ້ວ່າທຸກສິ່ງມາເຖິງຈຸດສູງສຸດທີ່ການຮັກພະບິດາ ແລະ ພະມານດາ, ເຊິ່ງນັ້ນແມ່ນການຮັກພໍ່ແມ່ແຫ່ງສະຫວັນ. ໃຫ້ເຮົາມາເບິ່ງໃນປຶ້ມມັດທາຍບົດທີ 22. ຂໍໃຫ້ໄປທີ່ມັດທາຍບົດທີ 22 ຂໍ້ທີ 34. ບົດທີ 22 ຂໍ້ທີ 34. ເມື່ອພວກຟາຣິຊາຍໄດ້ຍິນຂ່າວວ່າພະເຢຊູຕອບພວກຊາດູກາຍ, ຈົນພວກເຂົາເວົ້າຫຍັງບໍ່ໄດ້, ກໍອວນກັນມາເປັນໝູ່. ແລະ ຄົນໜຶ່ງໃນພວກເຂົາທີ່ເປັນທຳມາຈານ ກໍພິປອງຈັບຜິດພະອົງ ໂດຍຖາມວ່າ, ອາຈານເຈົ້າຂ້າ, ຄຳສັ່ງຂໍ້ສຳຄັນທີ່ສຸດໃນພະບັນຍັດແມ່ນຂໍ້ໃດ? ພະເຢຊູຕອບວ່າ, ຈົ່ງຮັກພະຜູ້ເປັນເຈົ້າອົງເປັນພະເຈົ້າຂອງເຈົ້າດ້ວຍສຸດຫົວໃຈ, ດ້ວຍສຸດຈິດ ແລະ ດ້ວຍສຸດຄວາມຄິດຂອງເຈົ້າ. ນີ້ແມ່ນຄຳສັ່ງຂໍ້ໃຫຍ່ ແລະ ຂໍ້ສຳຄັນທີ່ສຸດ. ຂໍໃຫ້ເຮົາໄປຕໍ່ໃນປຶ້ມປັນຍາຈານບົດທີ 12 ຂໍ້ທີ 13. ໃຫ້ເຮົາມາເບິ່ງໃນປັນຍາຈານບົດທີ 12 ຂໍ້ທີ 13. ໃນທີ່ສຸດນີ້ຍັງມີພຽງສິ່ງດຽວທີ່ຈະເວົ້າ, ຈົ່ງຢຳເກງພະເຈົ້າ ແລະ ເຮັດຕາມຂໍ້ຄຳສັ່ງຂອງພະອົງ, ເພາະນີ້ແຫຼະເປັນຫຍັງ ໜ້າທີ່ຂອງມະນຸດທັງປວງ. ພະຄຳພີໃນພາສາໄທອະທິບາຍວ່ານີ້ແຫຼະເປັນໜ້າທີ່ທີ່ມະນຸດຊາດຕ້ອງປະຕິບັດໃນຊີວິດຂອງພວກເຂົາ. ພະຄຳພີສອນພວກເຮົາວ່າໜ້າທີ່ນີ້ເປັນໜ້າທີ່ສຳຄັນ ແລະ ມີຄວາມໝາຍທີ່ສຸດທີ່ເຮົາຕ້ອງປະຕິບັດໃນຂະນະທີ່ມີຊີວິດຢູ່ໃນໂລກນີ້. ຂໍ້ຄວາມນີ້ຢູ່ໃນບໍລິບົດດຽວກັນກັບຖ້ອຍຄຳທີ່ພະເຢຊູຊົງກ່າວກັບທຳມາຈານ, ເຊິ່ງເປັນຄຳສອນທີ່ເສີມກັນ. ຈົ່ງຮັກພະຜູ້ເປັນເຈົ້າອົງເປັນພະເຈົ້າຂອງເຈົ້າດ້ວຍສຸດຫົວໃຈ, ດ້ວຍສຸດຈິດ ແລະ ດ້ວຍສຸດຄວາມຄິດຂອງເຈົ້າ. ພະເຢຊູໄດ້ຊົງປະກາດວ່າການຮັກພະເຈົ້າເປັນຄຳສັ່ງຂໍ້ໃຫຍ່ ແລະ ຂໍ້ສຳຄັນທີ່ສຸດ. ໂຊໂລມົນຍັງກ່າວໃນປັນຍາຈານບົດທີ 12 ຂໍ້ທີ 13, ຈົ່ງຢຳເກງພະເຈົ້າ ແລະ ເຮັດຕາມຂໍ້ຄຳສັ່ງຂອງພະອົງ, ເພາະນີ້ແຫຼະເປັນໜ້າທີ່ຂອງມະນຸດທັງປວງ. ເວົ້າອີກຢ່າງໜຶ່ງກໍຄືໄດ້ລະບຸວ່າຢ່າງໜ້ອຍທຸກໆຄົນຈະຕ້ອງປະຕິບັດຕາມໜ້າທີ່ນີ້. ແຕ່ຜູ້ຄົນຈຳນວນຫຼວງຫຼາຍໃນໂລກໃນທຸກມື້ນີ້ບໍ່ໄດ້ດຳເນີນຊີວິດເຊັ່ນນີ້. ບາງຄັ້ງພວກເຮົາກໍລືມແມ່ນແຕ່ພະຄຸນຂອງພະເຈົ້າເຊັ່ນກັນ ແລະ ກັງວົນຢູ່ກັບຄວາມຍາກລຳບາກ, ອຸປະສັກ ຫຼື ການທ້າທາຍທີ່ເລັກນ້ອຍທີ່ຢູ່ຕໍ່ໜ້າພວກເຮົາເມື່ອປະເຊີນກັບການທົດລອງທີ່ສຳຄັນບາງຢ່າງ. 커다란 인생의 어떤 것 난관에 봉착하게 되면 그것만 늘 관심을 갖습니다. ໃນເວລານັ້ນ, ພະຄຸນຂອງພະເຈົ້າທີ່ກຳລັງເຮັດວຽກຢູ່ເບື້ອງຫຼັງເຫດການຕ່າງໆ ເພື່ອແກ້ໄຂບັນຫາທັງໝົດຂອງພວກເຮົານັ້ນມັກຈະບໍ່ຖືກສັງເກດເຫັນ. ຂ້າພະເຈົ້າເຊື່ອວ່າພວກເຮົາແຕ່ລະຄົນຕ່າງກໍມີບັນຫາຂອງຕົນເອງ, ແຕ່ຂໍໃຫ້ພວກເຮົາຢ່າຈົມຢູ່ກັບສິ່ງເຫຼົ່ານັ້ນ. ແຕ່ຄວນຕຶກຕອງອີກຄັ້ງວ່າພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນໄດ້ຊົງນຳທາງພວກເຮົາຢ່າງອ່ອນໂຍນໃນເສັ້ນທາງໄປສູ່ອານາຈັກສະຫວັນ ແລະ ຊົງແກ້ໄຂບັນຫາທັງໝົດນີ້ຕະຫຼອດທາງຢ່າງໃດ. 아버지의 모습을 한 번 더 새겨보시고 ໂດຍການເຮັດເຊັ່ນນັ້ນ, ຂໍໃຫ້ພວກເຮົາເປັນຜູ້ທີ່ຮູ້ຈັກວິທີທີ່ຈະສະແດງຄວາມຂອບພະຄຸນ ແລະ ຖວາຍພະກຽດແດ່ພະເຈົ້າສຳລັບສິ່ງທັງໝົດນີ້. ກະສັດໂຊໂລມົນສັງເກດເຫັນວ່າທຸກສິ່ງທີ່ມະນຸດໄລ່ຕາມຢູ່ໃນໂລກນີ້ແມ່ນອະນິດຈັງ. 모든 것이 다 헛된 것이더라고 했습니다. ຄວາມພະຍາຍາມ ແລະ ການອອກແຮງງານທັງໝົດພາຍໃຕ້ດວງອາທິດ, ຄວາມໂລບໃນການສະສົມຊັບສົມບັດ 재물을 모으려고 했던 이와 같은 욕심들 ແລະ ຄວາມປາດຖະໜາທາງໂລກທີ່ກະຕຸ້ນພວກເຮົາໃຫ້ສະແຫວງຫາຄວາມຮູ້ອັນກວ້າງຂວາງລ້ວນແຕ່ອະນິດຈັງທັງສິ້ນ. 세속의 것 욕심 ຫຼັງຈາກສິ່ງທັງໝົດເຫຼົ່ານີ້ຜ່ານໄປແລ້ວ, ກໍບໍ່ມີຫຍັງຫຼົງເຫຼືອຢູ່. 지나고 나니까 ໃນທີ່ສຸດ, ເພິ່ນໄດ້ເຂົ້າໃຈວ່າເພິ່ນໄດ້ຍຶດຕິດຢູ່ກັບສິ່ງທີ່ໄຮ້ສາລະ ແລະ ໄຮ້ຄວາມໝາຍຢ່າງແທ້ຈິງ. ແຕ່ເພິ່ນໄດ້ກ່າວວ່າ ຖ້າມີສິ່ງໃດສິ່ງໜຶ່ງຢູ່ໃນໂລກນີ້ທີ່ຖືໄດ້ວ່າບໍ່ໄດ້ໃຫ້ປະໂຫຍດ, ນັ້ນແມ່ນການຢຳເກງພະເຈົ້າ ແລະ ຮູ້ຈັກຮັກພະເຈົ້າເທົ່ານັ້ນ. ການມີຄວາມເຊື່ອແບບນີ້ແມ່ນຖືວ່າເປັນໜ້າທີ່ທີ່ຍິ່ງໃຫຍ່ທີ່ສຸດຂອງພວກເຮົາ. ພະເຢຊູຍັງໄດ້ຊົງສັ່ງສອນພວກເຮົາວ່າ ຄຳສັ່ງຂໍ້ໃຫຍ່ ແລະ ຂໍ້ສຳຄັນທີ່ສຸດທີ່ໄດ້ປະທານແກ່ພວກເຮົາແມ່ນການຮັກພະເຈົ້າ. ປຶ້ມເອເຟໂຊບົດທີ 6 ກໍໄດ້ໃຫ້ຄວາມຮູ້ແກ່ພວກເຮົາກ່ຽວກັບເລື່ອງນີ້ເຊັ່ນກັນ. ຂໍໃຫ້ເຮົາມາເບິ່ງໃນເອເຟໂຊບົດທີ 6 ຂໍ້ທີ 1. ເອເຟໂຊ ບົດທີ 6 ຂໍ້ທີ 1. ຝ່າຍລູກທັງຫຼາຍ, ແມ່ນໜ້າທີ່ຂອງພວກເຈົ້າໃນຖານະທີ່ເປັນຊາວຄຣິດ ທີ່ຈະນົບນ້ອມຍອມຟັງພໍ່ແມ່ຂອງຕົນ, ເພາະຄວາມປະພຶດເຊັ່ນນັ້ນເປັນສິ່ງທີ່ຖືກຕ້ອງ. ຈົ່ງນັບຖືພໍ່ແມ່ຂອງຕົນ ແມ່ນພະຄຳສັ່ງຂໍ້ທີໜຶ່ງ, ເຊິ່ງມີຄຳສັນຍາຕື່ມເຂົ້າດ້ວຍວ່າ, ເພື່ອເຈົ້າຈະຢູ່ເຢັນເປັນສຸກ ແລະ ມີອາຍຸໝັ້ນຍືນຢູ່ໃນດິນແດນນີ້. ເປັນເລື່ອງທຳມະຊາດທີ່ພວກເຮົາຄວນສະແດງຄວາມນັບຖືສູງສຸດຕໍ່ພໍ່ແມ່ຝ່າຍກາຍດ້ວຍ. ເນື່ອງຈາກສິ່ງຕ່າງໆໃນແຜ່ນດິນໂລກນີ້ເປັນການລອກແບບ ແລະ ເງົາຂອງສິ່ງຕ່າງໆທີ່ເປັນຝ່າຍສະຫວັນ. ເຊັ່ນດຽວກັບທີ່ພວກເຮົາໃຫ້ກຽດພໍ່ແມ່ຝ່າຍໂລກນີ້ເປັນຢ່າງດີ, ແລ້ວພໍ່ແມ່ຝ່າຍສະຫວັນເດເປັນແນວໃດ? ພວກເຮົາຕ້ອງບໍ່ລືມພະຄຸນຂອງພະອົງ. ພວກເຮົາຈຳເປັນຕ້ອງເຂົ້າໃຈຊີວິດຝ່າຍຈິດວິນຍານທີ່ພະເຈົ້າໄດ້ດຳເນີນໄປເພື່ອພວກເຮົາຈົນເຖິງທຸກມື້ນີ້ ແລະ ເຫດໃດພະອົງຈຶ່ງຊົງອົດທົນຕໍ່ຄວາມເຈັບປວດແຫ່ງການຖືກຄຶງເທິງໄມ້ກາງແຂນເພື່ອພວກເຮົາ. ເນື່ອງຈາກມີເຫດການຕ່າງໆໃນໂລກນີ້, ພວກເຮົາຈຶ່ງລືມເລື້ອຍໆກ່ຽວກັບສິ່ງເຫຼົ່ານີ້. ແຕ່ຂໍໃຫ້ພວກເຮົາຫັນຈິດໃຈໄປຫາພະເຈົ້າ ແມ່ນວ່າພຽງແຕ່ມື້ດຽວກໍຕາມ. ພວກເຮົາທຸກຄົນຕ້ອງຈົດຈຳຄວາມຮັກອັນສູງສົ່ງ ແລະ ບໍລິສຸດທີ່ພະບິດາໄດ້ຊົງມອບໃຫ້ແກ່ພວກເຮົາ ແລະ ຄວາມຮັກແຫ່ງການເສຍສະຫຼະທີ່ເບິ່ງບໍ່ເຫັນຂອງພະມານດາ. ພີ່ນ້ອງຊາຍສາວທັງຫຼາຍ, ພະບັນຍັດເປັນສະບັບບີບອັດຄວາມຮັກຂອງພະເຈົ້າທີ່ພະອົງໄດ້ຊົງຖອກເທລົງມາສູ່ພວກເຮົາ. ເມື່ອພວກເຮົາເວົ້າວ່າພວກເຮົາປະຕິບັດຕາມມື້ພະ, ມື້ປັດສະຄາ ແລະ ເທດສະການສາມປາງເຈັດຊະນິດ, ຜູ້ຄົນມັກຈະເວົ້າກ່ຽວກັບພວກເຮົາວ່າ, ໂອ້, ພວກເຂົາເປັນພວກເຄັ່ງພະບັນຍັດ ແລະ ຍຶດຕິດກັບພະບັນຍັດ. ຢ່າງໃດກໍຕາມ, ນັ້ນແມ່ນຍ້ອນວ່າພວກເຂົາບໍ່ເຂົ້າໃຈວ່າພະບັນຍັດຖືກສ້າງຂຶ້ນເພື່ອຫຍັງ. ພະບັນຍັດໄດ້ຖືກສ້າງຂຶ້ນໂດຍຜ່ານເລືອດ. ເລືອດສະແດງເຖິງການເສຍສະຫຼະຂອງພະເຈົ້າ. ແມ່ນຫຍັງທີ່ຖືກບັນຈຸໄວ້ໃນການເສຍສະຫຼະນັ້ນ? ໃນທີ່ນັ້ນພວກເຮົາສາມາດພົບຄວາມຮັກຂອງພະເຈົ້າທີ່ມີຕໍ່ພວກເຮົາ ແລະ ຕໍ່ມະນຸດທັງໝົດ. ໃນພັນທະສັນຍາເດີມ, ສັດທັງໝົດທີ່ຖືກໃຊ້ເປັນເຄື່ອງຖວາຍເພື່ອລຶບລ້າງບາບ, ເຄື່ອງຖວາຍເພື່ອຄວາມສາມັກຄີທຳ ແລະ ເຄື່ອງເຜົາບູຊາ ເປັນສັນຍາລັກເຖິງພະບິດາ ແລະ ພະມານດາ ບໍ່ແມ່ນບໍ? 아버지와 어머니를 상징하고 있는 그러한 존재들 아니겠습니까? ພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນໄດ້ຢູ່ໃນຕຳແໜ່ງທີ່ພະອົງຈະຕ້ອງຖືກວາງໄວ້ໃນແທ່ນເຜົາບູຊາຫຼາຍແສນຄັ້ງເພື່ອພວກເຮົາ. 이와 같은 그 위치에 놓여 계셨던 하늘 아버지, 하늘 어머니. ໂດຍຜ່ານຂະບວນການນີ້, ພະອົງຈຶ່ງຊົງສາມາດສ້າງຄຳໝັ້ນສັນຍາໃໝ່ໄດ້. ແລະ ດ້ວຍການມາເຖິງຂອງຄຳໝັ້ນສັນຍາໃໝ່, ພະອົງຈຶ່ງໄດ້ຊົງເປີດທາງໃຫ້ພວກເຮົາໄດ້ຮັບການອະໄພບາບ. ດັ່ງນັ້ນ, ແມ່ນແຕ່ມະນຸດຄົນດຽວກໍບໍ່ຄວນຖືເບົາຕໍ່ພະຄຸນອັນຍິ່ງໃຫຍ່ແຫ່ງການໄຖ່ບາບຂອງພະເຈົ້າ. ນັ້ນບໍ່ແມ່ນສິ່ງທີ່ສ້າງຂຶ້ນມາຢ່າງບໍ່ຕັ້ງໃຈໂດຍວິທີການໃດໜຶ່ງ. ໃນມື້ນີ້, ເມື່ອພວກເຮົາຄິດຕຶກຕອງເຖິງເລື່ອງນີ້, ຂໍໃຫ້ມາພິຈາລະນາເຖິງພະບັນຍັດແຫ່ງຊີວິດທັງໝົດຂອງພະເຈົ້າ ຕະຫຼອດທັງພະຄຳພີ 66 ເຫຼັ້ມທີ່ພະບິດາພະມານດາໄດ້ປະທານແກ່ພວກເຮົາ. ໃນທີ່ສຸດ, ພະບັນຍັດແຫ່ງຄຳໝັ້ນສັນຍາເດີມກໍໄດ້ຖືກຕັ້ງຂຶ້ນໂດຍຜ່ານຄວາມຮັກ ແລະ ການເສຍສະຫຼະຂອງພະບິດາ ແລະ ພະມານດາ. ພະເຈົ້າໄດ້ຊົງເຫັນວ່າຕົວຂອງພະບັນຍັດແຫ່ງຄຳໝັ້ນສັນຍາເດີມນັ້ນບໍ່ພຽງພໍ. ດັ່ງນັ້ນ, ພະອົງຈຶ່ງໄດ້ຕັ້ງພະບັນຍັດແຫ່ງຄຳໝັ້ນສັນຍາໃໝ່ ແລະ ປະທານພະບັນຍັດແຫ່ງຄວາມຈິງທີ່ສົມບູນແກ່ພວກເຮົາ. ເມື່ອພະເຢຊູຖືກຖາມວ່າ ຂໍ້ໃດເປັນຄຳສັ່ງຂໍ້ໃຫຍ່ ແລະ ຂໍ້ສຳຄັນທີ່ສຸດໃນພະບັນຍັດ, ພະເຢຊູໄດ້ຊົງສະຫຼຸບພະບັນຍັດທັງໝົດດ້ວຍຄຳເວົ້າພຽງປະໂຫຍກດຽວ: ຈົ່ງຮັກພະຜູ້ເປັນເຈົ້າອົງເປັນພະເຈົ້າຂອງເຈົ້າ. ຂໍໃຫ້ເຮົາມາຢືນຢັນເລື່ອງນີ້ໂດຍຜ່ານປຶ້ມພະບັນຍັດ 2 ບົດທີ 4. ພະບັນຍັດ 2 ບົດທີ 4. ຂໍໃຫ້ພິຈາລະນາເບິ່ງພະບັນຍັດ 2 ບົດທີ 4 ຂໍ້ທີ 9. ບົດທີ 4 ຂໍ້ທີ 9. ຈົ່ງເຝົ້າລະວັງໃຫ້ດີ. ຕາບໃດທີ່ພວກເຈົ້າມີຊີວິດຢູ່, ຈົ່ງແນ່ໃຈວ່າ ພວກເຈົ້າບໍ່ໄດ້ລືມໄລສິ່ງທີ່ພວກເຈົ້າໄດ້ເຫັນກັບຕາມາແລ້ວ. ຈົ່ງບອກພວກລູກຫຼານຂອງພວກເຈົ້າໃຫ້ຮູ້ເຖິງ. ຂໍ້ທີ 10. ມື້ທີ່ພວກເຈົ້າໄດ້ຢືນຢູ່ຊ້ອງໜ້າພະຜູ້ເປັນເຈົ້າອົງເປັນພະເຈົ້າຂອງພວກເຈົ້າທີ່ພູຊີນາຍ, ເມື່ອພະອົງໄດ້ສັ່ງຂ້າພະເຈົ້າວ່າ, ຈົ່ງເຕົ້າໂຮມປະຊາຊົນ. ເຮົາຕ້ອງການໃຫ້ພວກເຂົາໄດ້ຍິນສິ່ງທີ່ເຮົາຕ້ອງກ່າວ, ເພື່ອວ່າພວກເຂົາຈະໄດ້ຮຽນຮູ້. ພວກເຂົາຄວນຮຽນຮູ້ຫຍັງ? ເຊື່ອຟັງເຮົາ, ນັ້ນກໍຄືພະເຈົ້າ, ຊົ່ວຊີວິດຂອງພວກເຂົາ ແລະ ເພື່ອວ່າພວກເຂົາຈະໄດ້ສັ່ງສອນລູກຫຼານຂອງພວກເຂົາໃຫ້ເຮັດຢ່າງດຽວກັນ. ມະນຸດບໍ່ຮູ້ວ່າເປັນຫຍັງຕົນເອງຈຶ່ງລົງມາສູ່ໂລກນີ້ ແລະ ພວກເຂົາບໍ່ເຂົ້າໃຈເຖິງການເສຍສະຫຼະເພື່ອການອະໄພບາບ. ພວກເຂົາຄິດພຽງວ່າແກະໂຕໜຶ່ງໄດ້ຖືກຂ້າໃນຕອນເຊົ້າ ແລ້ວຖວາຍເປັນເຄື່ອງເຜົາບູຊາປະຈຳມື້ ແລະ ໃນຕອນແລງແກະອີກໂຕໜຶ່ງກໍຖືກຖວາຍເປັນເຄື່ອງເຜົາບູຊາປະຈຳມື້ແກ່ພະເຈົ້າ. ພວກເຮົາຕ້ອງເຂົ້າໃຈຢ່າງຈະແຈ້ງເຖິງຄວາມໝາຍທີ່ຢູ່ເບື້ອງຫຼັງການກະທຳເຫຼົ່ານີ້ ແລະ ສິ່ງທີ່ພະເຈົ້າຊົງຕ້ອງການສອນແກ່ມະນຸດນັ້ນແມ່ນຫຍັງ. ຖ້າພວກເຮົາເຂົ້າໃຈເຖິງແກ່ນແທ້ຂອງພະບັນຍັດຂອງພະເຈົ້າຢ່າງຄົບຖ້ວນ, ທັງຈາກຄຳໝັ້ນສັນຍາເດີມ ແລະ ຄຳໝັ້ນສັນຍາໃໝ່ ແລະ ເຂົ້າໃຈແກ່ນແທ້ຂອງຄວາມຈິງຢ່າງແທ້ຈິງ, ແລ້ວພວກເຮົາກໍສາມາດເຂົ້າໃຈໄດ້ຢ່າງສົມບູນວ່າເປັນຫຍັງພະເຢຊູຈຶ່ງຊົງກ່າວວ່າ, ຈົ່ງຮັກພະຜູ້ເປັນເຈົ້າອົງເປັນພະເຈົ້າຂອງເຈົ້າດ້ວຍສຸດຫົວໃຈ, ດ້ວຍສຸດຈິດ ແລະ ດ້ວຍສຸດຄວາມຄິດຂອງເຈົ້າ. ນີ້ແມ່ນຄຳສັ່ງຂໍ້ໃຫຍ່ ແລະ ຂໍ້ສຳຄັນທີ່ສຸດ. ນີ້ແມ່ນຄວາມຈິງ. ບາງທີບັນດາສະມາຊິກຄອບຄົວແຫ່ງຊີໂອນທີ່ຮັກບາງຄົນອາດຈະຄິດວ່າ ໃນມື້ທີເຈັດມື້ພັກ, ພວກເຮົາພຽງແຕ່ມາຄຣິສຕະຈັກ, ຮ້ອງເພງບົດໃໝ່, ຟັງເທດສະໜາ ແລະ ອະທິຖານ, ແລ້ວທຸກຢ່າງກໍສຳເລັດ. ລະບຽບການຂອງການນະມັດສະການແມ່ນເປັນເຊັ່ນນັ້ນ. ຢ່າງໃດກໍຕາມ, ຄຳຖາມແມ່ນສິ່ງໃດທີ່ເຮັດໃຫ້ການນະມັດສະການຖືກດຳເນີນໄປໃນລັກສະນະນັ້ນ? ມັນບໍ່ໄດ້ເກີດຂຶ້ນດ້ວຍຕົວເອງ. ເຖິງແມ່ນວ່າມັນອາດຈະງ່າຍສຳລັບພວກເຮົາທີ່ຈະປະຕິບັດຕາມ, ແຕ່ພະເຈົ້າບໍ່ໄດ້ຕັ້ງມື້ພັກຂຶ້ນມາຢ່າງງ່າຍດາຍໃນແງ່ຈິດວິນຍານ. ເປັນເວລາຫຼາຍພັນປີທີ່ມີເຄື່ອງເຜົາບູຊາໃນມື້ພັກຄືໃນຕອນເຊົ້າ ແລະ ຕອນແລງ. ສະເພາະໃນສະໄໝຂອງບັນຍັດຂອງໂມເຊເທົ່ານັ້ນ ໄດ້ຖືກປະຕິບັດຕາມເປັນເວລາດົນນານເຖິງ 1500 ປີ. ຫຼັງຈາກຄວາມເຈັບປວດເຊັ່ນນັ້ນທີ່ນຳໄປສູ່ຄວາມຕາຍຂອງພະອົງ, ສິ່ງທີ່ຖືກປະທານແກ່ພວກເຮົານັ້ນແມ່ນຫຍັງ? ນັ້ນແມ່ນຄຳໝັ້ນສັນຍາໃໝ່ທີ່ຖືກປະທານໃຫ້. ແລ້ວສັດທີ່ຖວາຍບູຊາໃນມື້ພັກນັ້ນເປັນສັນຍະລັກ ແລະ ເປັນຕົວແທນໃຫ້ແກ່ໃຜ? ພະບິດາແຫ່ງສະຫວັນ ແລະ ພະມານດາແຫ່ງສະຫວັນຂອງພວກເຮົາບໍ່ແມ່ນບໍ? ແລະ ໃນທຸກໆເທດສະການເດ? ເວົ້າກັນວ່າເຖິງແມ່ນວ່າໄດ້ປະເຊີນກັບຄວາມຕາຍຄັ້ງດຽວ ກໍເຮັດໃຫ້ພວກເຮົາບໍ່ສາມາດໜີຈາກອາການທໍລະມານນັ້ນໄປຕະຫຼອດຊີວິດໄດ້. ຂໍໃຫ້ພິຈາລະນາວ່າຄຳໝັ້ນສັນຍາໃໝ່ໄດ້ຖືກຕັ້ງຂຶ້ນໂດຍການປະສົບກັບຄວາມເຈັບປວດແຫ່ງຄວາມຕາຍຫຼາຍພັນເທື່ອ ຫຼື ແມ່ນແຕ່ຫຼາຍສິບພັນເທື່ອເພື່ອພວກເຮົາ. ເອດິສັນໄດ້ຜ່ານຄວາມລົ້ມເຫຼວນັບຄັ້ງບໍ່ຖ້ວນກ່ອນທີ່ຈະສາມາດສ້າງດອກໄຟໄດ້ສຳເລັດ. ຜູ້ຄົນສະແດງຄວາມຂອບໃຈຢ່າງໃຫຍ່ຫຼວງຕໍ່ເອດິສັນທີ່ສ້າງມັນສຳເລັດຜ່ານຄວາມພະຍາຍາມເຊັ່ນນັ້ນບໍ່ແມ່ນບໍ? ພວກເຂົາແມ່ນແຕ່ໄດ້ມອບນາມມະຍົດແກ່ລາວວ່າລາຊາແຫ່ງນັກປະດິດ. ຂໍໃຫ້ຄິດກ່ຽວກັບຄວາມພະຍາຍາມທີ່ພະເຈົ້າຊົງມີເພື່ອປະທານຊີວິດນິລັນແກ່ພວກເຮົາ. ພວກເຮົາພຽງແຕ່ປະຕິບັດຕາມປັດສະຄາໂດຍການກິນເຂົ້າຈີ່ປ່ຽງໜຶ່ງ ແລະ ດື່ມເຫຼົ້າອະງຸ່ນຈອກໜຶ່ງ ແລະ ພວກເຮົາພຽງແຕ່ປະຕິບັດຕາມມື້ພັກໂດຍການມານະມັດສະການອາທິດລະຄັ້ງໃນມື້ທີເຈັດ. ຢ່າງໃດກໍຕາມ, ເພື່ອໃຫ້ຄຳໝັ້ນສັນຍາຝ່າຍຈິດວິນຍານແຫ່ງມື້ພັກແກ່ພວກເຮົາ, ພະເຈົ້າໄດ້ຊົງຜ່ານຜ່າການທົດລອງ ແລະ ການງານອັນແສນສາຫັດ ແລະ ໃນທີ່ສຸດກໍໄດ້ຮັບຄວາມທຸກທໍລະມານ ແລະ ຫຼັ່ງໄຫຼເລືອດທີ່ເທິງໄມ້ກາງແຂນ. ນີ້ແມ່ນສິ່ງທີ່ພວກເຮົາຕ້ອງບໍ່ລືມ. ເປັນຫຍັງໂຊໂລໂມນຜູ້ທີ່ເປັນທີ່ຮູ້ຈັກວ່າເປັນຄົນສະຫຼາດທີ່ສຸດຈຶ່ງເວົ້າວ່າ ທຸກສິ່ງລ້ວນແຕ່ອະນິດຈັງທັງສິ້ນ ເວັ້ນແຕ່ການຢຳເກງພະເຈົ້າ ແລະ ຮັກພະເຈົ້າ. ການສະແດງຄວາມຮັກຕໍ່ພະເຈົ້າພະບິດາ ແລະ ພະເຈົ້າພະມານດາໄດ້ຖືກກ່າວວ່າເປັນໜ້າທີ່ສຳຄັນທີ່ສຸດໃນທ່າມກາງໜ້າທີ່ທັງໝົດເຊິ່ງມະນຸດຕ້ອງປະຕິບັດ. ເວົ້າກັນວ່ານັ້ນເປັນໜ້າທີ່ພື້ນຖານຂອງພວກເຮົາ ຄືໜ້າທີ່ສູງສຸດທີ່ພວກເຮົາຕ້ອງປະຕິບັດ. ນີ້ໝາຍຄວາມວ່າມັນເປັນສິ່ງທີ່ມະນຸດຊາດທັງໝົດຕ້ອງປະຕິບັດຢ່າງແທ້ຈິງ. ໂດຍປາສະຈາກຄວາມເຂົ້າໃຈໃນເລື່ອງນີ້, ບາງຄົນເຂົ້າມາຮ້ອງເພງບົດໃໝ່ ແລະ ເວົ້າວ່າ ມື້ນີ້ຂ້ອຍໄດ້ເຂົ້າຮ່ວມການນະມັດສະການ ຄືກັບວ່າກຳລັງເຮັດເຄື່ອງໝາຍການເຂົ້າຮ່ວມ. ນີ້ບໍ່ແມ່ນເຫດຜົນທີ່ພວກເຮົາມານະມັດສະການ. ຖ້າເບິ່ງຄວາມໝາຍໃຫ້ເລິກເຊິ່ງຍິ່ງຂຶ້ນ ຈະເຫັນໄດ້ວ່າແມ່ນຜ່ານການນະມັດສະການທີ່ພວກເຮົາປະກາດວ່າ ຂ້ອຍຮັກພະເຈົ້າ. ໃນຂະນະທີ່ຄິດທົບທວນອີກເທື່ອໜຶ່ງກ່ຽວກັບບາບທັງໝົດໃນອະດີດຂອງພວກເຮົາ ແລະ ຕຶກຕອງວ່າ ການເສຍສະຫຼະຂອງພະບິດາ ແລະ ຄວາມທຸກທໍລະມານຂອງພະມານດາຈົນກວ່າບາບຂອງພວກເຮົາໄດ້ຮັບການອະໄພນັ້ນຍິ່ງໃຫຍ່ຫຼາຍພຽງໃດ. ພວກເຮົາເຕົ້າໂຮມກັນໃນທີ່ນີ້ເພື່ອເຕືອນຕົວພວກເຮົາເອງກ່ຽວກັບເລື່ອງນີ້ອີກຄັ້ງ. ພວກເຮົາຄວນຖວາຍຄວາມຂອບພະຄຸນ, ພະກຽດ ແລະ ຄຳສັນລະເສີນທີ່ນິລັນແດ່ພະບິດາ, ພະມານດາແຫ່ງສະຫວັນ. ທີ່ຊົງປ່ຽນເສັ້ນທາງຂອງພວກເຮົາຈາກນະຮົກອັນຕະຫຼອດໄປສູ່ອານາຈັກສະຫວັນທີ່ນິລັນ ແລະ ປ່ຽນອະນາຄົດທີ່ຖືກກຳນົດໄວ້ຂອງພວກເຮົາ. ດ້ວຍເຫດນີ້, ໃນປຶ້ມພະບັນຍັດ 2 ຈຶ່ງບັນທຶກໄວ້ວ່າ ພວກເຮົາຄວນສອນໃຫ້ລູກຫຼານຂອງພວກເຮົາຮູ້ຈັກຢຳເກງພະເຈົ້າ. ຖ້າບັນດາລູກບໍ່ສາມາດເຂົ້າໃຈເຖິງຄວາມຈິງອັນເລິກເຊິ່ງເຫຼົ່ານີ້, ຢ່າງໜ້ອຍເຮົາຄວນເລີ່ມຕົ້ນໂດຍການສອນພວກເຂົາເຖິງຄວາມຈິງທີ່ວ່າພວກເຮົາຕ້ອງປະຕິບັດຕາມມື້ພະ ແລະ ປັດສະຄາຕາມທີ່ພະເຈົ້າໄດ້ຊົງສັ່ງ. ສະນັ້ນ, ເນື່ອງຈາກມື້ພະເປັນຊ່ວງເວລາທີ່ພວກເຮົາຕ້ອງສະແດງຄວາມຂອບພະຄຸນໂດຍຜ່ານການນະມັດສະການແດ່ພະເຈົ້າ, ຂໍໃຫ້ເຮົາທຸກຄົນມາທີ່ຊີໂອນ ແລະ ເວົ້າວ່າ, ພະບິດາພະມານດາ, ເພື່ອຕັ້ງຄວາມຈິງແຫ່ງຄຳໝັ້ນສັນຍາໃໝ່, ເພື່ອຄວາມພົ້ນຂອງພວກເຮົານັ້ນ, ພະອົງໄດ້ຊົງອົດທົນຕໍ່ຄວາມເຈັບປວດ ແລະ ຄວາມທຸກທໍລະມານຫຼາຍເຊັ່ນນີ້ບໍ? ພະອົງໄດ້ຊົງຜ່ານການທົດລອງທັງໝົດເຫຼົ່ານີ້ບໍ? ເພາະພະຄຸນນັ້ນ, ພວກເຮົາຈຶ່ງໄດ້ມຸ່ງໜ້າໄປສູ່ອານາຈັກສະຫວັນ. ຂໍໃຫ້ສະຫງ່າລາສີ ແລະ ຄຳສັນລະເສີນຈົ່ງມີແດ່ພະເຈົ້າຕະຫຼອດໄປເປັນນິດ. ພະບິດາພະມານດາ, ພວກເຮົາຮັກພະອົງຕະຫຼອດໄປ. ນີ້ຄວນຈະເປັນຄວາມຮູ້ສຶກທີ່ບໍ່ສາມາດລືມໄດ້ທັງໃນຄຳເວົ້າ ແລະ ຈິດວິນຍານຂອງພວກເຮົາ. ຂໍໃຫ້ເຮົາເປີດໄປໃນປຶ້ມພະບັນຍັດ 2 ຂໍ້ທີ 6, ບົດທີ 6 ຂໍ້ທີ 24. ພະບັນຍັດ 2 ບົດທີ 6 ຂໍ້ທີ 24. ສະນັ້ນ, ພະຜູ້ເປັນເຈົ້າອົງເປັນພະເຈົ້າຂອງພວກເຮົາ ຈຶ່ງສັ່ງໃຫ້ພວກເຮົາເຊື່ອຟັງບັນຍັດທັງໝົດເຫຼົ່ານີ້ ແລະ ຢຳເກງຍົກຍໍໃຫ້ກຽດພະອົງ. ຖ້າພວກເຮົາເຮັດດັ່ງນີ້, ພະອົງຈະປົກປັກຮັກສາຊາດຂອງພວກເຮົາໃຫ້ຈະເລີນຮຸ່ງເຮືອງຕະຫຼອດໄປ. ເຫດຜົນທີ່ພະເຈົ້າຊົງສັ່ງໃຫ້ພວກເຮົາເຊື່ອຟັງພະບັນຍັດທັງໝົດເຫຼົ່ານີ້ ແມ່ນເພື່ອເຮັດໃຫ້ພວກເຮົາຢຳເກງພະເຈົ້າ. ແລະ ການຢຳເກງພະເຈົ້າຍັງສາມາດເຂົ້າໃຈໄດ້ໃນອີກແງ່ໜຶ່ງວ່າຮັກພະເຈົ້າ. ນັ້ນເປັນຖ້ອຍຄຳທີ່ພະເຢຊູໄດ້ຊົງກ່າວວ່າ, ຈົ່ງຮັກພະຜູ້ເປັນເຈົ້າອົງເປັນພະເຈົ້າຂອງເຈົ້າ. ເວົ້າກັນວ່ານີ້ແມ່ນເຮັດເພື່ອໃຫ້ພວກເຮົາຮຸ່ງເຮືອງຢູ່ສະເໝີໂດຍການຮັກພະເຈົ້າ. ເນື່ອງຈາກຜູ້ຄົນໃນໂລກນີ້ບໍ່ຮູ້ຈັກເລື່ອງນີ້, ພວກເຂົາຈຶ່ງເວົ້າງ່າຍໆວ່າ ວັນເສົາກັບວັນອາທິດຈະແຕກຕ່າງກັນຫຍັງ? ພວກເຮົາທຸກຄົນຕ່າງກໍຮັບໃຊ້ພະເຈົ້າ. ໃນພະບັນຍັດຂອງພະເຈົ້າມີພະໂລຫິດອັນຮ້ອນຮົນຂອງພະອົງ, ການເສຍສະຫຼະອັນຮ້ອນຮົນ, ຄວາມຮັກອັນແຮງກ້າຂອງພະເຈົ້າ, ເຊິ່ງເປັນສິ່ງທີ່ພວກເຂົາບໍ່ຮູ້ຈັກ. ດັ່ງນັ້ນ, ແທ້ຈິງແລ້ວພວກເຮົາຄວນເຮັດແນວໃດກັບມື້ນັ້ນ? ພະອົງຊົງກ່າວວ່າ, ຈົ່ງຖືມື້ພະ. ພວກເຮົາທີ່ເປັນບັນດາລູກແຫ່ງສະຫວັນຕ້ອງບໍ່ລືມຖ້ອຍຄຳທີ່ຈິງຈັງ ເຊິ່ງພະອົງໄດ້ຊົງປະທານແກ່ພວກເຮົາຄື, ຈົ່ງຖືມື້ນັ້ນ ແລະ ຢ່າລືມມື້ນັ້ນ. ສະນັ້ນ, ບໍ່ວ່າພວກເຮົາຈະຢູ່ໃສ ຫຼື ເມື່ອໃດ ຫຼື ພວກເຮົາກຳລັງເຮັດຫຍັງຢູ່ກໍຕາມ, ພວກເຮົາຕ້ອງບໍ່ລືມພະບັນຍັດຂອງພະເຈົ້າ. ນັ້ນກໍເໝືອນດັ່ງການລືມຄວາມຮັກຂອງພະເຈົ້າ. ດ້ວຍເຫດນີ້, ພະເຈົ້າໄດ້ຊົງເຮັດຫຍັງກັບຜູ້ທີ່ລືມຂໍ້ຄຳສັ່ງເລື່ອງປັດສະຄາ? ຢ່າຖືລາວວ່າເປັນປະຊາຊົນຂອງເຮົາອີກຕໍ່ໄປ. ຜູ້ຄົນມັກຈະຄິດວ່າ ໃນຂະນະທີ່ດຳເນີນຊີວິດຢູ່ ເຈົ້າອາດຈະພາດເທດສະການຂອງພະເຈົ້າໄດ້ຈັກເທື່ອໜຶ່ງ. ຢ່າງໃດກໍຕາມ, ໃນອານາຈັກແຫ່ງຈິດວິນຍານ, ສິ່ງເຫຼົ່ານີ້ແມ່ນຄຳໝັ້ນສັນຍາ ແລະ ພະສັນຍາຂອງພະເຈົ້າທີ່ໄດ້ຊົງຕັ້ງຂຶ້ນດ້ວຍພະອົງເອງ, ບໍ່ແມ່ນບໍ? ແມ່ນແຕ່ກະສັດກໍຍັງຕ້ອງຍຶດຖືສິ່ງເຫຼົ່ານີ້, ບໍ່ແມ່ນບໍ? ກະສັດສາມາດເຮັດທຸກໆສິ່ງໄດ້, ແຕ່ກໍມີສິ່ງທີ່ເພິ່ນເຮັດບໍ່ໄດ້. ກະສັດເອງບໍ່ສາມາດລະເມີດຄຳສັ່ງທີ່ກະສັດໄດ້ສັ່ງໄວ້. ດ້ວຍເຫດນີ້, ເພື່ອບໍ່ໃຫ້ບັນດາລູກແຫ່ງສະຫວັນອອກຈາກພະບັນຍັດ, ພະອົງຈຶ່ງຊົງປະທານຄຳສັ່ງແກ່ພວກເຮົາຢູ່ສະເໝີ ໃຫ້ປະຕິບັດຕາມມື້ພະຢ່າງພາກພຽນ, ປະຕິບັດຕາມປັດສະຄາຢ່າງພາກພຽນ, ສະເຫຼີມສະຫຼອງເທດສະການສາມປາງເຈັດຊະນິດຢ່າງພາກພຽນ ແລະ ອະທິຖານໃນເວລາອະທິຖານຢ່າງພາກພຽນ. ພວກເຮົາອາດຮູ້ສຶກວ່າເວລາອະທິຖານທີ່ເບິ່ງບໍ່ເຫັນເປັນສິ່ງທີ່ພວກເຮົາຕ້ອງເຮັດເປັນໜ້າທີ່ເທົ່ານັ້ນ. ມື້ພະກໍເຊັ່ນດຽວກັນ, ຕ້ອງບໍ່ປະຕິບັດຕາມພຽງເພາະຮູ້ສຶກວ່າເປັນໜ້າທີ່ເທົ່ານັ້ນ. ເມື່ອຄິດເຖິງຄວາມຮັກຂອງພະບິດາ ແລະ ການເສຍສະຫຼະຂອງພະມານດາອີກຄັ້ງ, ພວກເຮົາຄວນຈະເວົ້າວ່າ ຂອບພະຄຸນ. ສິ່ງນີ້ບໍ່ໄດ້ສຳເລັດພຽງແຕ່ໃນໜຶ່ງມື້ ຫຼື ສອງມື້. ພະເຈົ້າໄດ້ຊົງຕັ້ງການບໍລິຫານການໄຖ່ບາບທີ່ກິນເວລາຍາວນານເຖິງ 6000 ປີ. ແລະ ດຳເນີນຊີວິດເຊັ່ນນັ້ນມາເປັນເວລາຫຼາຍພັນປີ ເພື່ອຊ່ວຍບັນດາລູກໃຫ້ພົ້ນ ບໍ່ແມ່ນບໍ? ຂ້າພະເຈົ້າຂໍຈົບຄຳເທດສະໜາຂອງມື້ນີ້ດ້ວຍຄວາມຂອບພະຄຸນ, ພະກຽດ ແລະ ຄຳສັນລະເສີນທີ່ນິລັນແດ່ພະບິດາພະມານດາ. ຂໍຂອບໃຈ.